ສະບາຍດີເນາະທຸກຄົນ ນີ້ມາໂຕທີ່ຖ້າເດີນທາງຈາກລົດໄຟໄທໄປ BTS ເນາະ ສາຍສີລົມ ວົງວຽນໃຫຍ່ເນາະ. ດຽວເຮົາມາຮັບຊົມກັນເລີຍເນາະ. ຜູ້ຄົນກະຫຼາຍແຮງເນາະ ມາທ່ອງທ່ຽວ ມາຈາກມະຫາໄຊແດ່ ແລ້ວກໍເດີນທາງກັບກຸງເທບເນາະ. ມີນັກຮຽນນັກສຶກສາ ມີນັກທ່ອງທ່ຽວຫຼາຍໆ. ຫາຂ້າວກິນກ່ອນໄໝ? ເບິ່ງແມ່ທຸກຄົນເນາະ ທຸກຄົນຕ່າງກັນມາທ່ອງທ່ຽວ ນັກຮຽນນັກສຶກສາ ໃຫ້ເຂົ້າມາໃຊ້ບໍລິການ. ຄ່າໂດຍສານກໍບໍ່ແພງເນາະ 10 ບາດ ຫາ 12 ບາດ ສຸດສາຍຕະຫຼອດເສັ້ນທາງ. ແລ້ວວ່າໂຈຊິພາໄປຮັບຊົມວົງວຽນໃຫຍ່ເນາະ ວົງວຽນພະຍາຕາກສິນ. 5,300 ແຕ່ເຂົາຈ່າຍໃຫ້ນະ ກໍຂຶ້ນເຮືອນ 80,000 ກວ່າ. ມາຮອດຂ້າງໜ້ານີ້ກໍຊິມີວິນມໍໄຊເນາະ ວິນມໍໄຊ ມີລົດຕຸກໆ ທີ່ຮັບສົ່ງນັກທ່ອງທ່ຽວ ຫຼືຊິເດີນທາງໄປເຂດໃດທາງໃດ ເພິ່ນຮັບສົ່ງເນາະ. ຕ່າງແຕ່ວ່າເຮົາຊິເລືອກໄປ ມີລົດ ມີແທັກຊີ ມີວິນມໍໄຊເນາະ. ທາງລົດໄຟ ແລ້ວບ່າວໂຈຊິພາໄປເບິ່ງວົງວຽນພະຍາຕາກສິນ. ກໍສ້າງພັດທະນາໄປເລື້ອຍໆ. ຊິເປັນສ້າງທາງລົດໄຟ ບັນຍາກາດສວຍງາມ ບັນຍາກາດດີເນາະມື້ນີ້. ບ່າວໂຈກໍໄດ້ມາຮອດແລ້ວເນາະທຸກຄົນ ວົງວຽນພະຍາຕາກສິນເນາະ ເປັນວົງວຽນທີ່ໃຫຍ່ເນາະ. ນບໍ່ທຸກຄົນ? ເຫັນບໍ່ທຸກຄົນ? ມັນຊິຢູ່ໄກເນາະ ຢາກເອົາໂຕຢູ່ໄກ ເອົາໂຕ ໄດ້ຊູມເຂົ້າໃຫ້ເບິ່ງ ເປັນພະຍາຕາກສິນ ຄົນໄປທ່ຽວທ່ຽວເນາະ ກໍມາໄດ້ເນາະ ພະຍາຕາກສິນ. ເປັນໃຫຍ່ ໃຫຍ່. ນີ້ເປັນລົດໄຟເນາະ ລົດ BTS ສາຍສີ. ເບິ່ງໃຫ້ທຸກຄົນ ງາມອີ່ຫຼີ. ເປັນວົງວຽນທີ່ໃຫຍ່ເນາະ. ເປັນຄັ້ງແລກທີ່ບ່າວໂຈ້ຂຶ້ນມາໄທເນາະ. ຝາກທຸກຄົນຕິດຕາມແດ່ເດີ ໃຜທີ່ເຂົ້າມາຮັບຊົມ ຝາກກົດໄລ ເພື່ອເປັນກຳລັງໃຈ. ບັນຍາກາດຄືດີເນາະ ດີ ດີ. ສັນຈອນ ການສັນຈອນລົດ. ບ່າວໂຈ້ຊິຍ່າງໄປສະຖານີລົດໄຟເນາະ ໃຜທີ່ຢາກມາທ່ຽວ ຢາກມາຮັບຊົມວຽງພະຍາຕາກ ມາໄດ້ເນາະ ມາ ບໍ່ວ່າມາຈາກ ມາສາຍສີຂຽວກໍໄດ້ ສາຍສີຂຽວແລ້ວມາຕໍ່ສາຍສີຟ້າ ສາຍສີ ມາຕົງນີ້ ສະຖານີວົງວຽນໃຫຍ່ເນາະ. ໄປໄດ້ຢູ່ເນາະ. ບ່າວໂຈ້ກໍຊິເດີນທາງໄປສະຖານີລົດໄຟ BTS ສາຍສີລົມເນາະທຸກຄົນ. ເພິ່ນຊິກໍ່ສ້າງເນາະ ຂ້າງໜ້າເພິ່ນຊິກັ້ນຝາໄວ້ໃຫ້ເຮົາຍ່າງໄປຕາມຮ່ອງ ເພາະທາງອອກເນາະທຸກຄົນ. ເຮົາມາຕິດຕາມໄປນຳກັນເນາະທຸກຄົນ. ເຮົາກໍຍ່າງໄປ ບໍ່ໄກເນາະທຸກຄົນ ຈາກສະຖານີ BTS ວົງວຽນໃຫຍ່ມາຫາສະຖານີລົດໄຟໄທ. ເປັນທາງນັ້ນເນາະ ໂຈ້ມາ ຍ່າງອອກມາກໍຊິເປັນແຍກເນາະ ສາມແຍກ. ຂ້າງໜ້າກໍຊິເປັນວິນມໍໄຊເນາະທຸກຄົນ ເພິ່ນໄດ້ກັ້ນ. ຍ່າງໄປອີກຂ້າງໜ້າກໍຊິເປັນຕະຫຼາດເນາະທຸກຄົນ ຕະຫຼາດ. ບ່າວໂຈ້ກໍຊິ ບໍ່ໄກຈາກສະຖານີ ລົດໄຟ ບ່າວໂຈ້ກໍຊິໄປສວນ ບ່າວໂຈ້ກໍບໍ່ຮູ້ວ່າຊິເປັນຕະຫຼາດຫຍັງເນາະ ແຕ່ວ່າຄົນມາທ່ຽວຫຼາຍຊ່ວງແລງ. ເປັນຕະຫຼາດສຳລັບນັກທ່ອງທ່ຽວເນາະ. ມາເລີຍຈ້າ ມາເລີຍ. ນີ້ບ່າວໂຈ້ກໍມາຮອດແລ້ວ ສະຖານີລົດໄຟຟ້າ. ຍ່າງມາກໍບໍ່ໄກເນາະ ຄົນໃຜຢາກມາທ່ຽວມາຫຍັງກໍມາໄດ້ເນາະ. ດຽວບ່າວໂຈ້ຊິລົງໃນຢູທູບ ໃນຕິກຕັອກ. ບ່າວໂຈ້ກໍໄດ້ມາຮອດແລ້ວເນາະທຸກຄົນ ສະຖານີລົດໄຟວົງວຽນໃຫຍ່ເນາະ BTS ສາຍສີລົມ ເດີນທາງໄປກຸງເທບເນາະ. ດຽວບ່າວໂຈ້ຊິໄປເລີຍເນາະ. ໃຜທີ່ເດີນຜ່ານມາເຫັນເນາະ ກໍຝາກກົດໄລກົດຕິດຕາມແດ່ເດີທຸກຄົນ ເພື່ອເປັນກຳລັງໃຈການເຮັດຄລິບຄັ້ງຕໍ່ໄປເນາະ. ບ່າວໂຈ້ກໍຊິຂໍຈົບພຽງສ່ຳນີ້ເດີທຸກຄົນເດີ. ດຽວພໍ້ກັນຄລິບໜ້າເດີ ຂອບຄຸນເນາະທຸກຄົນ ສະຖານີລົດໄຟ.